ສະບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາກະມີ Samsung A11 ເນາະ, ເນື່ອງຈາກວ່າລຳໂພງບໍ່ດັງເນາະ, ຊາດແບັດກະບໍ່ເຂົ້າເນາະ, ເນາະ ໂຕນີ້ ລຳໂພງກົ້ນນີ້ກະບໍ່ດັງ, ຊາດແບັດນີ້ກະບໍ່ເຂົ້າເນາະ. ມື້ນີ້ເຮົາຊິມາປ່ຽນກົ້ນມັນນີ້ເນາະ, ຕູດຊາດມັນນີ້ເນາະ. ໂຕນີ້ກະຄືກົ້ນໂຕໃໝ່ເນາະ, ເຮົາຊື້ມາແລ້ວເນາະ, ນີ້ເນາະ ເນາະ. ມາເບິ່ງກັນເລີຍເນາະ. ລຳດັບທຳອິດກະຄືໃຫ້ເຮົາຈິ້ມຖາດຊິມນີ້ອອກເນາະ, ຈິ້ມອອກມາເລີຍເນາະ. ຫຼັງຈາກນັ້ນກະເອົາເຫຼັກຈິ້ມເຂົ້າໄປເນາະ, ນີ້ເນາະ, ນີ້ ເອົາອອກແບບນີ້ເນາະ, ແກະອອກແບບນີ້ເນາະ. ໂຕນີ້ຄືມັນໄດ້ແກະຊັ້ນດຽວເນາະ. ຫຼັງຈາກນັ້ນແລ້ວກະຄາຍນັອດໂຕນີ້ເນາະ, ທາງກົ້ນມັນນີ້ເນາະ. ເລີ່ມຄາຍກັນເລີຍ ວ່າມັນຊິໄດ້ບໍ່ເນາະ, ມາລອງເບິ່ງນຳກັນເນາະ. ເພາະວ່າມັນໄດ້ປ່ຽນເບິດພວງກົ້ນມັນເລີຍເນາະ. ອັນນີ້ມັນເປັນກົ້ນສາກຮູໃຫຍ່ເນາະ, Type C ໂຕນີ້ເນາະ. ເບິ່ງໄວ້ເປັນແນວທາງເດີພີ່ນ້ອງເດີເນາະ. ໂຕນີ້ປ່ຽນກະບໍ່ຍາກປານໃດດອກເນາະ, ບໍ່ໄດ້ຈອດ ບໍ່ໄດ້ຈິ້ມອີ່ຫຍັງມາກມາຍເນາະ, ມີແຕ່ເຮົາຖອດອອກມາແລ້ວເອົາໂຕໃໝ່ໃສ່ເນາະ, ເນາະ. ຊິປະມານນີ້ແຫຼະ. ຫຼັງຈາກນັ້ນງັດຂຶ້ນນະ, ງັດຂຶ້ນມາແບບນີ້ເນາະ, ງັດຂຶ້ນມາແບບນີ້ແລ້ວໃຫ້ແກະໂຕນີ້ອອກເນາະ. ໂຕນີ້ສາຍສັນຍານເນາະ, ງັດອອກ ງັດຂຶ້ນເນາະ, ແລ້ວກະເອົາໂຕນີ້ອອກເລີຍເນາະ. ອັນນີ້ຢາງມັນເນາະ, ເອົາອອກໂຕເກົ່າເນາະ, ເອົາໂຕໃໝ່ມາໃສ່ບາດນີ້ ນີ້ເນາະ, ມາໃສ່ແບບນີ້. ຢາງມັນກະຢ່າລືມໃສ່ເນາະ, ໃສ່ເຂົ້າໄປເລີຍ ຢາງມັນກະ ປິ່ນຖືກຢູ່ບໍ່ລະບາດນີ້. ໃສ່ຢາງມັນເຂົ້າໄປເນາະ, ໜ້າຈະປິ່ນລົງໂຕນີ້ເນາະ. ນີ້ເນາະ, ໃສ່ແລ້ວເປັນປະມານນີ້. ຫຼັງຈາກນັ້ນໃຫ້ເຮົາເອົາມາໃສ່ເລີຍບາດນີ້, ໃສ່ໂຕນີ້ ໃສ່ລົງບລັອກເກົ່າມັນເນາະ. ຫຼັງຈາກນັ້ນໃຫ້ບີບສາຍແພໂຕນີ້ລົງເນາະ, ໂຕນີ້ບີບໃຫ້ມັນທ່ຽງເນາະ, ເພາະວ່າຖ້າວ່າມັນບໍ່ທ່ຽງເນາະ ມັນຊິສາກແບັດບໍ່ເຂົ້າເນາະ, ຫຼືວ່າມັນຈີກ ແລ້ວກະແມ່ນໄດ້ປ່ຽນທັງຈໍເນາະ ຖ້າມັນຈີກເນາະ. ໂຕນີ້ຕ້ອງຄ່ອຍໆລະວັງເນາະ. ໃສ່ສັນຍານມາສົບໃສ່ເນາະ ໂຕນີ້ ສົບໃສ່ເນາະ, ສົບໃສ່ໃຫ້ມັນຖືກໂຕນີ້ເນາະ, ບີບລົງແບບເບົາໆເນາະ. ໂຕນີ້ມັນກະຊິມີລັອກຂອງມັນເນາະ, ນີ້ເນາະ, ບີບລົງແບບນີ້ເນາະ. ຫຼັງຈາກນັ້ນໃຫ້ເອົາຝາກວບມັນນີ້ມາໃສ່ເນາະ, ກະຄືຝາກວບລຳໂພງນີ້ເນາະ. ແລ້ວກະລອງສາດແບັດເບິ່ງເນາະບາດນີ້. ລອງເບິ່ງເນາະ, ດຽວເອົາສາຍສາກມາລອງເບິ່ງວ່າມັນສາດແບັດເຂົ້າບໍ່ເນາະ. ສຽບຕຶງເຂົ້າໄປເນາະ. ນີ້ເນາະ, ສາດແບັດນີ້ເຂົ້າບາດນີ້, ແຕ່ວ່າໂຕກ່ອນໆນີ້ມັນຄືມັນບໍ່ເຂົ້າເນາະ. ນີ້ເນາະ, ມັນໜ້າຈະເພນັ້ນແຫຼະ ນີ້ເນາະ, ແຂ້ວມັນລ້ວນໝົດເລີຍເນາະ. ບາດນີ້ມາເບິ່ງສຽງບາດນີ້, ສຽງໄດ້ບໍ່ເນາະ? ມາລອງສຽງເບິ່ງເນາະ ວ່າມັນມີສຽງບໍ່ເນາະ, ເພາະວ່າສຽງມັນກະບໍ່ໄດ້ເນາະ, ສຽງມັນກະບໍ່ໄດ້. ລອງເບິ່ງສຽງເນາະ, ບໍ່ມີເພງເນາະຢູ່ນີ້ເນາະ. ເດີ ໂທລະສັບບໍ່ມີເພງເນາະ. ລອງເບິ່ງສຽງເນາະ, ສຽງຢູ່ໃສ? ລອງເບິ່ງ ດຽວໄປເບິ່ງສຽງການແຈ້ງເຕືອນກໍໄດ້ ໜ້າຈະໄດ້ຍິນເນາະ. ໂອ້ ຈຳບໍ່ຖືກ. ໄດ້ຍິນຢູ່ແປັກໆໜ້ອຍໜຶ່ງເນາະ. ຫຼັງຈາກນັ້ນກໍມີແຕ່ໃຫ້ເຮົາເອົານັອດມາຫັນເນາະ ສ່ຳນີ້ເນາະ ແລ້ວກໍຖືວ່າສຳເລັດເນາະ ໃນການປ່ຽນຊຸດກົ້ນສາດຂອງ Samsung A11. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບ.